ຄັບຜົມ ມາຢ້ຽມມາຢ້ຽມ. ຫຼັງຈາກທົດສອບໜັງສືເຮັດແບບຝຶກຫັດແລ້ວ ແລ້ວກໍເບິ່ງດີໆນະ ໂຕນີ້ເຮັດໃຫ້ແນ່ນີ້ ເຮັດການບ້ານທີ່ສຸດ ມີພາສາອັງກິດນະ ພາສາອັງກິດ. ເປັນສອບແບບຜ່ານໆ ສອບເລີຍ ຫຼືວ່າຂຽນ? ໂຕນີ້ເຮັດໝົດເລີຍນີ້ລະ ໄປສົ່ງນະ ນີ້ລະ. ເທີມໜຶ່ງບໍ່ຄັບ? ໂຕນີ້ເທີມໜຶ່ງ. ບໍ່ ໝາຍເຖິງວ່າເທີມ ຊິຮຽນຊິສອບແມ່ນບໍ່? ສອບຄັ້ງສຸດທ້າຍ ແມ່ນ ສອບ ສອບ. ອ້າວ ແນະນຳໂຕແດ່ຈັກໜ່ອຍ. ເອົາເປັນພາສາອັງກິດ ຫຼືພາສາໄທຄັບ? ເປັນພາສາອັງກິດ. ພາສາອັງກິດ. ຈັກຊິທ່າທາງຈັ່ງໃດ. ກໍຍາກຢູ່ເດ້ພາສາອັງກິດຄັບ. ເອົາເບິ່ງສະຄຣິບກໍໄດ້ ເອົາເບິ່ງ. ຊິລອງເບິ່ງ. Good morning, everyone. ດັງກວ່ານັ້ນ. My name is Hassin Hassuman. I am 24 years old. I am a person with physical disability. I am currently studying at the lower secondary education level at the Det Udom District Learning Promotion Center in Ubon Ratchathani Province, Thailand. I'm currently work as a legal office of Tiang Tham Lawyers Office under the supervisor of Mr. Kasem Chumpri, the head of the law office. I'm enjoy with learning a new thing. I'm improving my skill and gaining experience in the legal field. Thank you very much for your attention. ຂອບຄຸນຄັບ. ໂອເຄ ຢ້ຽມເລີຍ. ເຮັດຫຍັງຊ່ອຍເພິ່ນແດ່ ເຮັດຫຍັງ ມີໜ້າທີ່ ກະ ເຮັດຫຍັງຫຼັກໆ? ກະມີລ້າງພວກຄຳຟ້ອງ ຄຳໃຫ້ການ ພວກບັນຊີພະຍານ ອີ່ຫຍັງຊີ້ນະຄັບ. ກະຄືແບບວ່າເອກະສານທີ່ກ່ຽວຂ້ອງກັບການວ່າຄວາມ ຫຼືວ່າຊິເປັນການແບບວ່າຍື່ນໃຫ້ສານອັນນີ້ນະ. ກະຄືຊິມີພວກຈັດຕຽມເອກະສານ ກະມີການແບບວ່າຕວດເຊັກ ຫຼືວ່າຂຽນພວກອຸທອນ ຫຼືວ່າດີກາໃຫ້ທາງ ວ່າຊິໂຈດ ຫຼືຈຳເລີຍ. ປະມານນີ້ ກະຄືຊິມີທະນາຍມາເບິ່ງນຳວ່າເຮົາເຮັດຫຍັງ ແລ້ວເຮົາຊິສົ່ງຕໍ່ໃຫ້ທະນາຍ. ເອົ້າ ມີວາງແຜນໄວ້ວ່າຈັ່ງໃດ ຫຼັງຈາກຮຽນຈົບ ມ.ປາຍ? ກະສ່ວນໂຕເນາະ ສ່ວນໂຕກະຄິດວ່າຫຼັງຈົບ ມ.ປາຍນີ້ ໃນລະຫວ່າງທີ່ຮຽນ ກະຄິດວ່າຊິຮຽນພວກປຣີດີກຣີໄປນຳນະ. ບໍ່ວ່າຊິເປັນຂອງລາວ ຫຼືວ່າ ມສທ ກະຊິເລືອກເອົາວ່າ ລະຫວ່າງສອງ ມ. ນີ້ ຊິເລືອກ ເລືອກເອົາທີ່ມັນສະດວກກັບເຈົ້າຂອງທີ່ສຸດເນາະ. ຄັບ ສະດວກ ກະຄືຮຽນລາມ ຮຽນ ມສທ ນີ້ ມັນສະສົມໜ່ວຍກິດໄວ້ໄດ້ເນາະ. ແມ່ນ ລົງ ເປັນການແບບວ່າ ປຣີດີກຣີ ກະຄືການຕຽມ ຮຽນຕຽມໃນການແບບວ່າເກັບໜ່ວຍກິດຂອງວິຊາພື້ນຖານ ແລ້ວກະວິຊາທີ່ກ່ຽວຂ້ອງ ແລ້ວກະສາມາດນຳວິຊານັ້ນ ນຳໜ່ວຍກິດນັ້ນໄປທຽບໂອນໃຫ້ທາງມະຫາໄລ. ໃຊ່ ເມື່ອສະໝັກເຂົ້າຮຽນ. ແມ່ນ. ຄັບ ຕອນນີ້ເຮົາກະເຮັດງານໄປນຳ. ຄັບ ກະຊິມີເຮັດຮຽນໄປນຳ ເຮັດງານໄປນຳ. ຄັບ ພໍດີຮຽນຈົບກະສາມາດເຮັດງານໄດ້ເລີຍ. ຮຽນຈົບກະອາດຈະຕ້ອງຖ້າເປັນນິຕິກອນໄປກ່ອນຄັບ. ຄັບ ອີກ 2-3 ປີ ຫຼັງຈາກຮຽນຈົບຂອງແບບວ່າປະລິນຍາຕີນີ້ ກະຊິອາດຈະຕ້ອງສອບ ສອບຕົວທະນາຍ ນິຕິສາດ ນິຕິບັນດິດ ຫຼືວ່າຕົວທະນາຍ. ຄັບ.